ບາຍດີເນາະ ໃຜເຂົ້າມາລະກົດໃຫ້ແດ່ເດີວ່າສັນຍານດີບໍ່ ໃຜວ່າສັນຍານດີລະບອກວ່າຂຽນວ່າສັນຍານດີໃຫ້ແດ່ເດີເຈົ້າ ຫຼືວ່າຍົກໂປ້ມາກໍໄດ້ໃນຄອມເມັນເຈົ້າ. ສະບາຍດີ ອີກປະມານ 30 ນາທີເນາະ ທີມເຮົາຈະໄດ້ລົງແຂ່ງຂັນ. ຖ້າສັນຍານດີ ກົດເລກ 1 ມາໃຫ້ແດ່ເດີ. ເຈົ້າ ຖ້າສັນຍານດີກົດເລກ 1 ຫຼືສົ່ງຫຍັງມາກໍໄດ້ເຈົ້າ ເພາະວ່າມື້ເຊົ້ານີ້ສັນຍານເນັດມັນຂັດຂ້ອງໜ້ອຍໜຶ່ງເຈົ້າ ເພາະວ່າເນື່ອງຈາກມັນມີພາຍຸ. ແມ່ນແລ້ວເຈົ້າ ແຂ່ງນັດສຸດທ້າຍເດີເຈົ້າ ຖ້າເຮົາຊະນະນັດນີ້ ເຮົາຈະຂຶ້ນເປັນທີໜຶ່ງເນາະ ເພາະວ່າເຮົາ ທັງບາເຊໂລນາກັບອັນນ່າ ຊາຍນິດຟຸດບອນບອຍຍັງບໍ່ທັນໄດ້ແຂ່ງເຈົ້າ ເພາະວ່າຕອນນີ້ເຮົາມີຢູ່ 13 ຄະແນນ ຖ້າເຮົາຊະນະມີ 16 ເນາະ. ທີມຊາຍນິດຟຸດບອນບອຍດຽວນີ້ຊະນະ ມື້ເຊົ້ານີ້ຊະນະບາເຊໂລນາເນາະ ຖືວ່າມີຢູ່ 15 ຄະແນນ ສ່ວນບາເຊໂລນາມີຢູ່ 13 ຄະແນນສ່ຳກັນ ແຕ່ລູກໄດ້ລູກເສຍຍັງເປັນຮອງເຮົາລູກໜຶ່ງເຈົ້າ. ຖ້າເຂົ້າມາແລ້ວສັນຍານດີກົດ 1 ໃຫ້ແດ່ເດີ. ເຮົາຍັງມີ ເພາະວ່າມື້ນີ້ສັນຍານມັນຢາກຂາດໆໜ້ອຍໜຶ່ງເຈົ້າ ມີແຕ່ໃຜເຂົ້າມາສັນຍານດີແລ້ວກົດ 1 ໃຫ້ແດ່ເຈົ້າ ເຫັນແລ້ວເຈົ້າ. ສຳລັບໃຜທີ່ເຂົ້າມາແລ້ວຊ່ວຍກົດໄລກົດແຊໃຫ້ນ້ອງໆແດ່ເດີ ໃຫ້ໄດ້ເຫັນນຳກັນເຈົ້າ. ໂອ້ ຖືວ່າສັນຍານດີເນາະເຈົ້າ ໂອເຄ. ສຳລັບນັດນີ້ກໍເປັນນັດສຸດທ້າຍຂອງການແຂ່ງຂັນເນາະ. ຖ້າເຮົາຊະນະເນາະ ເຮົາກໍມີລຸ້ນເປັນທີໜຶ່ງ ຫຼື ທີສອງ ບາງທີອາດຈະເປັນທີສາມເນາະ ແຕ່ວ່າຢ່າງໜ້ອຍເຮົາກໍຕິດໜຶ່ງໃນສາມເນາະ ຖ້າເຮົາຊະນະນັດນີ້. ສະນັ້ນສົ່ງແຮງໃຈເຊຍທີມ WAG ເຮົາແດ່ເນາະເຈົ້າ. ເຂົ້າມາແລ້ວກົດໄລກົດແຊແດ່ເດີ ໃຫ້ເຫັນທົ່ວໆກັນເຈົ້າ. ສັນຍານດີແລ້ວແມ່ນກົດ 1 ມາເຈົ້າ. ຂອບໃຈເນາະ ສຳລັບຕອນນີ້ຍອດຄົນເບິ່ງຢູ່ທີ່ 282 ຄົນເນາະ. ແຂ່ງເວລາ 2 ໂມງຢູ່ບ້ານເຮົາເນາະ 3 ໂມງຢູ່ທີ່ປະເທດຈີນ. ໂອ້ ຕອນນີ້ໂອເຄແລ້ວເນາະ. ໂອເຄເນາະ ຖືວ່າສັນຍານດີເນາະ. ຜູ້ໃດເຂົ້າມາເບິ່ງແລ້ວສັນຍານດີແລ້ວ ກົດ 1 ໃຫ້ແດ່ເດີເຈົ້າ. ໃຜເຂົ້າມາເນາະ ສັນຍານດີ ຖືວ່າກົດ 1 ໃຫ້ແດ່ເຈົ້າ. ຖືວ່າຕອນນີ້ແມ່ນມີແດດອອກເນາະ. ເຈົ້າ ເຮົາລອງສັນຍານເນັດຢູ່ເດີເຈົ້າຕອນນີ້. ຖ້າຊະນະເຮົາມີໂອກາດເນາະ ເປັນແຊ້ມເນາະ. ຕອນນີ້ເຮົາຂຶ້ນເປັນທີໜຶ່ງເລີຍເຈົ້າ. ຖ້າຊະນະນັດນີ້ ເຮົາຂຶ້ນເປັນທີໜຶ່ງຂອງຕາຕະລາງເລີຍ. ແຕ່ເຮົາຕ້ອງໄປລຸ້ນນັດສຸດທ້າຍໃຫ້ບາເຊໂລນາກັບຊາຍນິດຟຸດບອນບອຍເນາະ ພາດເນາະ ຖືວ່າສະເໝີ ຫຼືວ່າແພ້ ເຮົາຈະເປັນທີໜຶ່ງທັນທີເນາະ. ວ່າໃຜເຂົ້າມາແລ້ວຂໍໂທດຂໍອະໄພແດ່ເດີ ຖ້າສັນຍານບໍ່ດີເຈົ້າ ເພາະວ່າເນື່ອງຈາກມັນມີພາຍຸເຂົ້າ ແລ້ວສັນຍານບໍ່ຢາກດີປານໃດເຈົ້າ ມື້ເຊົ້ານີ້. ຟື້ນແລ້ວບໍ່ແຟງ? ຟື້ນໝົດທຸກຄົນແລ້ວບໍ່? ເອີ ຕ້ອງຢ້ານເຂົາໃຫຍ່ ເຂົາໃຫຍ່ນະ ນຳໂລດລູກ. ຂອບໃຈເນາະ ໃຜເຂົ້າມາແລ້ວກົດໜຶ່ງໃຫ້ເດີ ສັນຍານດີນະ. ທີມຄູ່ຕໍ່ສູ້ເນາະ ມາເບິ່ງທີມຄູ່ຕໍ່ສູ້ວອມເນາະ ທີມຄູ່ຕໍ່ສູ້ ຄູ່ຕໍ່ສູ້ໃສ່ສີຂາວເນາະ ມື້ນີ້ກໍເປັນທີມດັງຈາກປະເທດຈີນເນາະ ທີມລີກຂອງເຂົາເຈົ້າເນາະ ທີມເຈີຈຽງເນາະ ແຕ່ວ່າມີຮູບຮ່າງທີ່ສູງໃຫຍ່ກວ່າທີມເຮົາເນາະ. ສະນັ້ນກໍບໍ່ເປັນອຸປະສັກສຳລັບທີມເຮົາເນາະ. ນີ້ມັນບັນຍາກາດກຳລັງວອມອັບເນາະ. ແຕ່ວ່າ ກໍເປັນເກມບິກແມັດອີກເກມໜຶ່ງເນາະ ເກມນີ້ເນາະ ຖືວ່າເປັນນັດທີ່ມີຜົນເລີຍແຫຼະສຳລັບທີມເຮົາເນາະ ຊະນະເພື່ອລຸ້ນແຊ້ມເນາະ. ຖ້າແພ້ຈົບອັນດັບສີ່ທັນທີເນາະ ທີມເຮົາເນາະ. ນີ້ຍັງບັນຍາກາດວອມອັບຢູ່ເນາະ. ຖືວ່າບານມີຜົນເນາະ ນັດນີ້ສຳຄັນເນາະ ມາລຸ້ນໃຫ້ທີມ WIG ຊະນະ ເພື່ອຂຶ້ນໄປນຳເປັນຈ່າຝູງເນາະ ເປັນອັນດັບໜຶ່ງ. ສະນັ້ນໃຜເຂົ້າມາແລ້ວຢ່າລືມເດີ ກົດໄລກົດແຊໃຫ້ແຟນບານລາວໄດ້ເຫັນນຳກັນ. ຖ້າສັນຍານບໍ່ດີ ເຮົາກໍຂໍໂທດຂໍອະໄພນຳແດ່ເນາະເຈົ້າ. ແຕ່ຢ່າຟ້າວໜີເດີ ເພາະວ່າເຮົາຊິພະຍາຍາມກັບຄືນມາໄລໃຫ້ໄດ້ເຈົ້າ. ບັນຍາກາດ ມາເບິ່ງການວອມເລື່ອງການຍິງປະຕູຂອງທີມລາວເຮົາເນາະ. ໂອ້ໂຫ. ຢ່າລືມເດີເຈົ້າ ໃຜເຂົ້າມາແລ້ວກົດໄລກົດແຊໃຫ້ແດ່ເຈົ້າ. ພະຍາຍາມເນາະ ເຮັດສຸດຄວາມສາມາດເນາະ ຖ້າເຮົາຊະນະນັດນີ້ ເຮົາກໍຈະຂຶ້ນເປັນທີໜຶ່ງຂອງຈ່າຝູງເນາະ. ຖືວ່າໂອກາດແຊ້ມເນາະ ມີສູງຄືກັນເນາະ ແຕ່ເຮົາຈະແຂ່ງຫຼາຍກ່ອນໜຶ່ງນັດ. ເປີດ ເປີດ. ສຳລັບໃຜເຂົ້າມາລະ ຖ້າສັນຍານດີລະກົດໜຶ່ງໃຫ້ເດີເຈົ້າ. ເມື່ອກີ້ນີ້ສັນຍານກໍຢາກຂາດໆໜ້ອຍໜຶ່ງ. ຖືວ່ານັດນີ້ເປັນນັດສຳຄັນເນາະ ຖ້າທີມຈາກລາວເຮົາຊະນະໄດ້ເນາະ ຂຶ້ນເປັນທີໜຶ່ງຂອງຕາລາງເນາະ. ແຕ່ເຮົາຕ້ອງໄປລຸ້ນໃຫ້ບາເຊໂລນາ ຫຼືວ່າໄຊນິດບອຍເນາະ ເສຍເນາະ ຫຼືວ່າສະເໝີ. ຢ່າລືມເດີ ໃຜເຂົ້າມາແລ້ວກົດໄລກົດແຊໃຫ້ນ້ອງໆແດ່ເຈົ້າ. ເຫຼືອເວລາອີກ 10 ນາທີເນາະ ເຮົາກໍຊິໄດ້ລົງສະໜາມເນາະ ມາຮ່ວມເປັນກຳລັງໃຈໃຫ້ນ້ອງໆທີມ WAG ນາຄາເຮົາເນາະ ວ່າຊິເກັບໄຊຊະນະນັດນີ້ໄດ້ຫຼືບໍ່. ຖືວ່າກໍເປັນລາຍການໜຶ່ງທີ່ວ່າແຂ່ງຂັນທີ່ວ່າໜັກເຕີບເນາະ ເພາະວ່າແຂ່ງຂັນມື້ລະສອງແມັດເນາະ. ຖືວ່າແຕ່ລະມື້ຖືວ່າໄດ້ແຂ່ງຂັນແບບບໍ່ໄດ້ຢຸດເລີຍເຈົ້າ ແຂ່ງມື້ຕໍ່ມື້ ແລ້ວກໍແຂ່ງມື້ລະສອງນັດເນາະ ຖືວ່າເປັນລາຍການທີ່ໜັກພໍສົມຄວນເນາະ. ແລ້ວກໍທັງທີມນັກກິລາເຮົາກໍມີນັກກິລາທີ່ໄດ້ຮັບບາດເຈັບຫຼາຍຄົນເນາະ ສະນັ້ນເນາະ ແຕ່ກໍເຊື່ອໝັ້ນນ້ອງໆທີ່ຍັງລົງສະໜາມ. ຖືວ່າໄດ້ ຖືວ່າລາຍການນີ້ກໍເປັນລາຍການໜຶ່ງທີ່ວ່າໄດ້ມາດຕະຖານເນາະ ຖືວ່າເພິ່ນຈັບໄລຍະໃນການແລ່ນຂອງນັກກິລາເນາະ ມີການຈັບ ນັກກິລາທຸກຄົນຕ້ອງໃສ່ການວັດຂອງໃຜ ຂອງການແລ່ນຂອງນັກກິລາແຕ່ລະຄົນເນາະ. ສະນັ້ນ ລາຍການນີ້ຖືວ່າເປັນລາຍການໜຶ່ງທີ່ວ່າມີຄຸນນະພາບເນາະ ຖືວ່ານັກກິລາທຸກຄົນຕ້ອງໄດ້ໃສ່ ເພາະວ່າເຂົາເຈົ້າໄດ້ຈັບ. ເຈົ້າ ອຸປະກອນເຄື່ອງຊ່ວຍຈັບໃນການແລ່ນເນາະ ຈະຊິຮູ້ວ່າທີມຈາກລາວແມ່ນໃຜແລ່ນຈັກກິໂລແມັດຕໍ່ແມັດຕໍ່ນັດເນາະ. ເຈົ້າ ຖືວ່າຕົວະບໍ່ໄດ້ເນາະ ລາຍການນີ້ ວັດອັດຕາເຕັ້ນຂອງຫົວໃຈເນາະ. ຖືວ່ານັກກິລາທຸກທີມຕ້ອງໄດ້ໃສ່ເນາະ ກ່ອນລົງການແຂ່ງຂັນເນາະ. ສະນັ້ນມັນຈະມີ ຫຼັງຈາກຈົບເກມ ມັນຈະມີການອັບເດດຕະຫຼອດເນາະ ວ່ານັກກິລາຈາກທີມແຕ່ລະທີມແມ່ນໃຜແລ່ນຈັກກິໂລແມັດ. ຜິດເບີ. ໂອເຄ thank you. ໂອເຄເນາະ ມາເບິ່ງຊົມໜ້ານ້ອງໆເຮົາ ກໍຖືວ່າມີຄວາມພ້ອມ 100% ເນາະ ຖືວ່າມາສະໜາມຮົບແລ້ວເພິ່ນວ່າ ຕ້ອງໄດ້ສູ້ເນາະ. ເອົາ ຈັ່ງໃດອີ່ແມ່ເບິ່ງຢູ່ນີ້ ເວັ້ນ ພ້ອມຢູ່ບໍ່ນີ້? 100% ບໍ່? ແນວນັ້ນຕົວະ ຟັງເສືອນ້ອຍເນາະ. ພ້ອມ 100% ບໍ່? ໜຶ່ງ ພ້ອມລົງໄປຍິງຕິມື້ນີ້? ແນ່ເນາະ ມາສ່ອງເບິ່ງສີໜ້ານັກກິລາເຮົາເນາະ. ອັນນີ້ກໍໜຶ່ງດຽວຈາກບ້ານດົງວັນແຮເນາະ ຖືວ່າແລມໂບ້ເນາະ ໜຶ່ງດຽວຈາກບ້ານດົງວັນແຮ. ຊິໄດ້ສົ່ງຕໍ່ໃຫ້ນັກພາກມືອາຊີບ. ຖ້າເນັດຊ້າເນາະ ກໍຂໍໂທດຂໍອະໄພເນາະເຈົ້າ ເນື່ອງຈາກມີພາຍຸ. ເຊື່ອມຕົວເກົ່າຫັ້ນແຫຼະ ມີແຕ່ວ່າ ພະຍາຍາມປົດລັອກ ແລ້ວກະເຂົ້າອັນນີ້ໄວ້ ໂອເຄ ແບບນີ້ໄວ້ ນີ້ນະ ເຂົ້າເຊື່ອມຕໍ່ອິນເຕີເນັດໄວ້ ແຕ່ບໍ່ຕ້ອງ ແຟນບານທຸກທ່ານໄດ້ຮັບຊົມຮັບເຊຍນຳກັນ. ທີມຄູ່ຕໍ່ສູ້ເນາະ ເຈີຈຽງ ເຈີຈຽງ ຕອນໄປຖາມເບິ່ງ ສັນຍານ. ຈັບໄວ້ ສະບາຍດີທ່ານຜູ້ຊົມເນາະ ທີ່ເຂົ້າມາຊົມມາເຊຍ 807 ກວ່າຄົນເນາະ. ຕອນນີ້ແມ່ນກຳມະການໄດ້ເອີ້ນທັງສອງທີມເພື່ອຈະລົງສູ່ການແຂ່ງຂັນ ລະຫວ່າງ WAG ນາຄາ ພົບກັບເຈີຈຽງເນາະ ທີມຈາກ ສປ ຈີນເນາະ. ເຊີຈຽງ ທີມເຊີຈຽງ ເຊີຈຽງ ຈັບເຈີຈຽງ. ທີມເຊີຈຽງ. ໂອ້ ກຳມະການເລີ່ມເປົ່າເດີນຮອຍກະບໍ່ຕິ. ສະຫວັດດີທ່ານຜູ້ຊົມ 868 ຄົນເນາະ ຜູ້ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກປະເທດລາວເນາະ ທີ່ຈະລົງການແຂ່ງຂັນໃນລາຍການບາຢານດຽນຄັບ ຢູ່ທີ່ຊຽງໄຮ້ນັ້ນເອງເນາະ ເຊິ່ງເປັນລຸ້ນອາຍຸບໍ່ເກີນ 11 ປີ. ເຊິ່ງພົບກັນລະຫວ່າງ WAG ພົບກັບເຈີຈຽງເນາະ ທີມຈາກ ສປ ຈີນນັ້ນເອງ. ເຈີຈຽງ ໂດຍ ໂດຍ. ຕ້ອງໄວນະມຶງນະ ມີການສີດແຈບໍ່? ເບິດແມັດນີ້ລະໄປແມັດໃດຕໍ່ຫະ? ເບິດແລ້ວ ນັດສຸດທ້າຍ. ເບິດແລ້ວ ບໍ່ມີຊິງນະ ມີແຕ່ຄະແນນ. ບໍ່ ບໍ່ ແມ່ນ ມີແຕ່ຄະແນນ. ຄະແນນເຮົາຕອນນີ້ເທົ່າໃດນີ້? ບໍ່ມີ 14 ໄດ້ສີ່ລູກເດ້. ບໍ່ແມ່ນ ເທົ່າໃດ? 10 ແລ້ວມຶງ ແຂ່ງ ເຫັນສະກໍ 16 ຮະ? ໄດ້ຍິນໄດ້ເສືອວ່າ 16 ແມ່ນ. ມື້ເຊົ້າເຫັນລົງສະກໍເປັນ 10 ແລ້ວມັນເຮົາມາຊະນະອີກໄງ. 10 ຊະນະເປັນ 13 ຊະນະມື້ເຊົ້ານີ້ ສີ່ ຊະນະມື້ເຊົ້ານີ້ສາມແຕ້ມເປັນ 13. ອໍ ອັນໄດ້ສີ່ແລ້ວໄດ້ສາມແຕ້ມ. ອໍ 13 ຖ້າວ່າຊະນະນັດນີ້ແມ່ນເປັນ 16. ສະບາຍດີທ່ານຜູ້ຊົມເນາະ 1000 ຄົນທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນເກມກຳລັງຈະເລີ່ມລະຫວ່າງ WAG ນາຄາ ພົບ ຊື້ລູກອົມມາໃຫ້ນ້ອຍໆໜຶ່ງ ມັນໄອ ຕົ້ມກົວ ເອົາໃຫ້ແມັກຊີອົມ ໄອ ແອດ ແອດ ແອດ. ໂອ້ ໂດຍ ຂອບໃຈເດີ. ອົມແລ້ວມັນດີ. ໂດຍ ໂດຍ ຈັບໄວ້. ໂອ້ຍ ໄປສັ່ງກາງແລ້ວ ແລ້ວ ແລ້ວ. ເທົ່າໃດກໍໄດ້. ໜຶ່ງ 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 ສູ້ໆເດີລູກ. ແມ່ນ. ໄດ້ແລ້ວແມ່ປ້າ. ຕ້ອງກັ້ງໃຫ້ ໄອສະກຣີມແຊມໃຫ້ກິນ. ເອີ ຄຸນກັ້ງ ກັ້ງເປັນ ກັ້ງບໍ່ເປັນ. ກຳມະການເປົ່າຫວີດແລ້ວ WAG ໄດ້ເຄຍບານກ່ອນ ມາຢູ່ທີ່ຄິວ ຄິວປ່ຽນໄປໃຫ້ເອກ ຄືຊິໄດ້ບັງໄວ້ແທ້. ບານຢູ່ທີ່ເບວເກດ ໃຫ້ມາທີ່ເສືອນ້ອຍ ເສືອນ້ອຍໄລ່ມາທີ່ຄິວລູກນີ້ ຍັງ 1-1 ຢູ່. ຄິວຄືນມາທີ່ແຟງ ແຟງໄປທີ່ເບວເກດ. ຟາວ. ກຳມະການວ່າເປັນບານຟາວ. ຕອນນີ້ແມ່ນ WAG ໄດ້ລູກຟຣີຄິກ ຖືວ່າ ມາເບິ່ງລູກນີ້ວ່າ ແມັດຊີລາວຈະສາມາດຍິງປະຕູຂຶ້ນນຳໃຫ້ WAG ໄດ້ບໍ່? ຍິງໄປລູກນີ້ ໂອ້ ຖືວ່າຕິດກຳແພງເນາະ. ຕ້ອງເປີດໄວ້ຕະຫຼອດມັນຈຶ່ງໄດ້ ຂະໜາດຈໍ ຂໍໂທດເດີເຈົ້າ ເມື່ອກີ້ນີ້ແມ່ນສັນຍານບໍ່ດີເນາະ. ຍັງບໍ່ທັນເນາະ ຖືວ່າເປັນບານ ໂອ້ຍ ບານຢູ່ທີ່ໂກກີເປີ ເປ້ ເປ້ຍາວຂຶ້ນມາໃຫ້ຄິວລູກນີ້ ເອົາບານລົງ. ບານຢູ່ທີ່ຄິວ ຄິວຈີ້ໄປລູກນີ້ ຫັກຄໍມາໃຫ້ເບວເກດ ຍັງບໍ່ເຖິງເນາະ ຖືວ່າຖືກຄູ່ຕໍ່ສູ້ສະກັດອອກຂ້າງໄປ. ບານທຸ່ມເຂົ້າໄປລູກນີ້ ຖືກຄູ່ຕໍ່ສູ້ມຸງອອກທາງຫຼັງເນາະ ຖືວ່າບານເປັນລູກເຕະມຸມຂອງ WAG. ສະບາຍດີທ່ານຜູ້ຊົມ 1,400 ກວ່າຄົນເນາະ ແມັດນີ້ເປັນແມັດສຸດທ້າຍ ເຊິ່ງສັນຍານນັ້ນຂາດໆຫາຍໆ ຂ້າພະເຈົ້າຂໍໂທດຂໍອະໄພນຳຫຼາຍເດີເຈົ້າ. ບານໂຍນເຂົ້າໄປລູກນີ້ ເຂົ້າມືຜູ້ຮັກສາປະຕູເນາະ. ບານຫຼິ້ນສັ້ນ ໄດ້ມາທີ່ແດນກາງ ເອົາມາທີ່ແບັກຊ້າຍ ໂຍນເຂົ້າໄປໃຫ້ ໂອ້ ຖືວ່າຈັບບານໄດ້ເນາະ ບານຍັງຢູ່ທີ່ຄູ່ຕໍ່ສູ້ ຍິງໄປລູກນີ້ຕິດເປ້ ເຂົ້າມືຜູ້ຮັກສາປະຕູ ເປ້ ບານຢູ່ທີ່ຄິວ ຄິວຄອດເຂົ້າໄປລູກນີ້ ຖືກສະກັດອອກມາເນາະ ບານຍັງຢູ່ ບານຍັງຢູ່ທີ່ຄູ່ຕໍ່ສູ້ ບັງລູກນີ້ຄືນໄປ ຄິວຖືກສະກັດອອກຂ້າງເນາະ ບານເປັນລູກທຸ່ມຂອງເຈີຈຽງ. ເວລາກັ້ງຕ້ອງກັ້ງໃຫ້ອັນນີ້ນະ ເອີ ກັ້ງຖືກເຈົ້າອະ ກໍກັ້ງໂທລະສັບ. ບານຍັງເປັນຂອງ WAG ບານ WAG ຫຼິ້ນໄວລູກນີ້ໃຫ້ມາທີ່ ຖືກສະກັດອອກຂ້າງເນາະ. ສະບາຍດີທ່ານຜູ້ຊົມ 1,700 ຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນເລີ່ມເຄິ່ງເວລາທຳອິດແລ້ວ ລະຫວ່າງ WAG ພົບກັບເຈີຈຽງນັ້ນເອງ ເຊິ່ງເປັນແມັດສຸດທ້າຍຂອງ WAG. ຖ້າວ່າຊະນະໃນແມັດນີ້ແມ່ນຈະມີແຕ້ມຢູ່ທີ່ 16 ແຕ້ມນັ້ນເອງ. ບານໄປຢູ່ທີ່ຄິວ ຄິວຍັງທັນຢູ່ ຄິວຄອດເຂົ້າໄປລູກນີ້ ໂອ້ ຍັງບໍ່ໄດ້ເນາະ. ບານຢູ່ທີ່ເສືອນ້ອຍ ເສືອນ້ອຍຄອດເຂົ້າໄປອີກ ຍັງບໍ່ທັນເຖິງຄູ່ຕໍ່ສູ້. ບານຢູ່ທີ່ແຟງ ໃຫ້ໄປທີ່ອະນຸສັກ ໄຫຼລູກນີ້ຍັງບໍ່ເຖິງເນາະ. ບານຢູ່ທີ່ຄູ່ຕໍ່ສູ້ລູກນີ້ ໂອ້ ກຳມະການຊີ້ໃຫ້ເປັນລູກຈຸດໂທດ. ມາລຸ້ນກັນວ່າ WAG ຫຼືວ່າໂກກີເປີເປ້ນັ້ນເນາະ ຈະສາມາດເຊບລູກນີ້ໄດ້ບໍ່? ກັບຕັນທີມຍິງເປັນວິຈິດເຊບເນາະ ຖືວ່າເປ້ຊ່ອຍລູກສຳຄັນໄດ້ຢ່າງເຫຼືອເຊື່ອເນາະເຈົ້າ. ບານແທງໄປທີ່ອະນຸສັກລູກນີ້ ໂອ້ເນາະ ເອົາ ຖືວ່າໂກກີເປີຊ່ອຍໄດ້ເນາະ. ບານຢູ່ທີ່ເສືອນ້ອຍ ຄອດມານີ້ຕິດບລັອກ ຖືກເຄຍມາ ຍັງຢູ່ທີ່ແຟງ ໄຫຼມາໃຫ້ທີ່ຄິວ ຄິວ 1-1 ລູກນີ້ຍິງອັດເຂົ້າໄປເລີຍ ໂອ້ ຍັງອອກຂ້າງ ອອກ ກຳມະການວ່າເປັນລູກເຕະມຸມເນາະ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳໄດ້ບໍ່ ໃນລູກເຕະມຸມລູກນີ້. ສະຫວັດດີທ່ານຜູ້ຊົມ 1,900 ຄົນເນາະ. ຕອນນີ້ແມ່ນສະກໍຍິງທີ່ 0 ປະຕູຕໍ່ 0. ເປີດເຂົ້າມາລູກນີ້ ບານຢູ່ທີ່ຄິວ ມຸງໄປ ໂອ້ ຖືວ່າເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູເຈີຈຽງນີ້ຖືວ່າສູງໃຫຍ່ເນາະ. ຖືວ່ານັກເຕະເຈີຈຽງຖືວ່າມີແຕ່ຄົນສູງໆໃຫຍ່ໆເນາະ. ບານຢູ່ທີ່ແຟງ ແຟງຈີ່ໄປລູກນີ້ໃຫ້ໄປທີ່ອະນຸສັກ ອະນຸສັກຍິງໄປລູກນີ້ ໂອ້ ຕິດເຊບເນາະເຈົ້າ. ບານເປັນລູກເຕະມຸມອີກເທື່ອໜຶ່ງ. ມາເບິ່ງລູກນີ້ ອະນຸສັກເປີດເຂົ້າໄປ ບານຢູ່ທີ່ໂອເວັນ ໂອເວັນໄຫຼໄປທີ່ຄິວ ຄິວຍິງໄປລູກນີ້ຕິດບລັອກເນາະ ຖືວ່າໄດ້ລູກເຕະມຸມອີກເທື່ອໜຶ່ງ. ສະບາຍດີທ່ານຜູ້ຊົມເນາະ ສັນຍານໄດ້ບໍ່ເຈົ້າ? ຖ້າສັນຍານໄດ້ຄອມເມັນໃຫ້ແດ່ເດີເຈົ້າເດີ. ຕອນນີ້ແມ່ນ WAG ໄດ້ລູກເຕະມຸມອີກເທື່ອໜຶ່ງເນາະ. ເປີດເຂົ້າໄປລູກນີ້ ຖືກຄູ່ຕໍ່ສູ້ມຸງອອກມາ. ບານຢູ່ທີ່ແຟງເນາະ ຄິວເປີດໄປນີ້ຕິດຄູ່ຕໍ່ສູ້. ແຟງລາກໄປລູກນີ້ ໄຫຼມາທີ່ເບວເກດ ເບວເກດໂຍກລູກນີ້ໃຫ້ໄປທີ່ຄິວ ຍັງທັນບໍ່? ຄິວຍັງທັນຢູ່ເນາະ. ເອກໄຫຼໄປທີ່ອະນຸສັກ ໃຫ້ໄປທີ່ແຟງ ໄປທີ່ໂອເວັນ ແຟງໄຫຼມາໃຫ້ທີ່ອະນຸສັກ ຍິງໄປລູກນີ້ເປັນປະຕູ. ຖືວ່າອະນຸສັກຍິງປະຕູຂຶ້ນນຳໃຫ້ WAG ໄປແລ້ວ 1 ປະຕູຕໍ່ 0 ເນາະ. ຖືວ່າລູກນີ້ສວຍງາມເນາະ ຕີຍິງນຳຂຶ້ນໄປໃຫ້ WAG 1 ປະຕູຕໍ່ 0 ໂດຍໝາຍເລກ 10 ອະນຸສັກ ວິລະກຸນ ຫຼືວ່າເມັດຊີລາວນັ້ນເອງເນາະ. ສະຫວັດດີທ່ານຜູ້ຊົມທຸກທ່ານເນາະ 2,100. ຕອນນີ້ກຳມະການພັກໃຫ້ກິນນ້ຳເນາະເຈົ້າ. ສະບາຍດີທ່ານຜູ້ຊົມທຸກທ່ານເນາະ 2,200 ຄົນ ຖືວ່າສັນຍານບໍ່ຄ່ອຍດີປານໃດເດີເຈົ້າ ຂໍໂທດຂໍອະໄພນຳຫຼາຍໆ. ຈັບແປັບຊີລະ ມັນຢູ່ໃນນີ້ ເອົາ ຄົນບຸນກ້ອງເລີຍວະ. ບານ ກຳມະການເປົ່າຫວີດແລ້ວ ໂຍນຂ້າມຟາກໄປ ລູກນີ້ຍັງຢູ່ທີ່ ກຳມະການວ່າເປັນລູກຕັ້ງເຕະຂຶ້ນເນາະ ຂອງ WAG. ເປໃຫ້ມາທີ່ຄິວນ້ອຍ ໃຫ້ມາທີ່ເສືອນ້ອຍ ໄຂວ້ລູກນີ້ຍັງບໍ່ເຖິງໝູ່ເນາະ. ບານຢູ່ທີ່ແຟງ ໄລ່ໄປທີ່ຄິວ ທິວຄອດໄປ ຖືວ່າຂ້າມຄານໄປເນາະ. ສະບາຍດີທ່ານຜູ້ຊົມທຸກທ່ານ 2,100 ຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນເກມໄດ້ເລີ່ມເຄິ່ງເວລາທຳອິດ WAG ນຳຂຶ້ນໄປແລ້ວຢູ່ທີ່ 1 ປະຕູຕໍ່ 0. ບານນັງຮັບໂຍດຂ້າມຟາກມາ ຢູ່ທີ່ຄິວ ຖືກສະກັດອອກຂ້າງເນາະ. ບານຄູ່ຕໍ່ສູ້ໄດ້ທຸ່ມລູກນີ້ ຍິງທີ່ຄູ່ຕໍ່ສູ້. ບານລິນສັນເນາະ ບານຢູ່ທີ່ຄິວນ້ອຍ ແທງມາທີ່ເສືອນ້ອຍ ໃຫ້ໄປທີ່ເມສຊີ ລູກນີ້ດີດມາໃຫ້ຄິວຢ່າງສວຍງາມເນາະ. ຄິວໄຫຼຫັກຂໍ້ມາທີ່ອະນຸສັກ ອະນຸສັກໄຫຼໄປທີ່ແຟງ ຈະຍິງບໍ່? ຍັງບໍ່ຍິງ ໃຫ້ໄປທີ່ໂອເວັນ ບານລ້ຳໜ້າຊ້ຳເນາະ. ຖືວ່າລູກນີ້ຊິງກັນຢ່າງສວຍງາມ ແຕ່ວ່າບໍ່ສາມາດຈົບສະກໍໄດ້. ບານຄູ່ຕໍ່ສູ້ຫຼິ້ນໄວເນາະ. ບານຍິງທີ່ແຟງ ແຟງໄຫຼໄປທີ່ໂອເວັນລູກນີ້ ໂອ້ ຖືວ່ານັງຮັບຈັບໄດ້ເນາະ. ສະບາຍດີທ່ານຜູ້ຊົມທຸກທ່ານທີ່ເບິ່ງ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ ໃນແມັດສຸດທ້າຍ ລະຫວ່າງ WAG ນາຄາ ພົບກັບເຈີຈຽງນັ້ນເອງເນາະ. ບານຢູ່ທີ່ຄູ່ຕໍ່ສູ້ ໂອ້ ຖືວ່າມື່ນລົ້ມເນາະ ຖືວ່າເອກຍັງໄດ້ຢູ່. ບານຢູ່ທີ່ແຟງ ໄຫຼມາທີ່ຄິວນ້ອຍ ຄິວນ້ອຍປ່ຽນຂ້າງມາທີ່ຄິວ 15 ຄິວ 15 ຕົບໄປລູກນີ້ຍິງເອງ. ຂໍໂທດຂໍອະໄພ. ລາກງາມແລ້ວນະ ຂີ້ນີ້ນະ ຍ່າງໄປຖາມ ຂີ້ນີ້ລາກງາມແລ້ວນະ. ສະບາຍດີທ່ານຜູ້ຊົມເນາະ ຂໍໂທດຂໍອະໄພຫຼາຍໆເດີເຈົ້າ ສຳລັບສັນຍານບໍ່ຄ່ອຍດີປານໃດ. ຕອນນີ້ແມ່ນສັນຍານກັບມາອີກແລ້ວ ໂອກາດໄດ້ຍິງແລ້ວນະ ສັນຍານກັບມາອີກແລ້ວ. ບານຍັງຢູ່ທີ່ອະນຸສັກ ຍິງໄປລູກນີ້. ຖືວ່າບານອອກຂ້າງໄປເນາະ ຖືກຄູ່ຕໍ່ສູ້ເຄຍອອກຂ້າງໄປ. Yes, I can see, I can see, that's why. ບານໄດ້ທຸ່ມໃຫ້ມາທີ່ແຟງ ແຟງລາກໄປ ໃຫ້ມາທີ່ຄິວ ຄິວຂຶ້ນມາທີ່ແຟງ ຂຶ້ນໄປທີ່ເສືອນ້ອຍ ຍິງໄປລູກນີ້ ໂອ້ຍ ອອກໄປໜ້ອຍດຽວນະເຈົ້າ. ຕອນນີ້ແມ່ນ WG ຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 10 ອະນຸສັກ ວິລະກຸນ ຫຼືວ່າແມັດຊີລາວນັ້ນເອງເນາະ. ບານລິນສັນລູກນີ້ ກັບຄືນໄປທີ່ນັກຮັບ ເຕະອອກຂ້າງເນາະ. ບານເປັນລູກທຸ່ມຂອງ WAG. ສະບາຍດີທ່ານຜູ້ຊົມທຸກທ່ານເນາະ. ຂໍໂທດຂໍອະໄພຫຼາຍໆເດີເຈົ້າ ສຳລັບສັນຍານບໍ່ຄ່ອຍດີປານໃດ. ຕອນນີ້ແມ່ນສັນຍານກັບມາຄືນ ບານຢູ່ທີ່ໂອເວັນ ໂອເວັນ 1-1 ຍິງໄປນີ້ຕິດບລັອກ ຖືວ່າບານເປັນລູກຕັ້ງເຕະມຸມເນາະ. ເອົາດີໆລູກ ເອົາດີໆ. ບານເຕະມຸມລູກນີ້ ມາເບິ່ງກັນວ່າ WAG ຈະສາມາດຍິງຂຶ້ນນຳໄດ້ບໍ່ ໂດຍອະນຸສັກ ວິລະກຸນ ເປີດລູກນີ້. ຍິງໃສ່ເບີ 14 ນະ ປັບລົງນະ. ເບວເກດເປີດມາລູກນີ້ ບານຊິວຍັງເກັບບານໄດ້ຢູ່ ບັງເອົາເປັນບານທຸ່ມເນາະ. ສະບາຍດີທ່ານຜູ້ຊົມທຸກທ່ານ ຖ້າສັນຍານໄດ້ແມ່ນຄອມເມັນໃຫ້ແດ່ເດີເຈົ້າ ເພື່ອທີ່ຈະໄດ້ຮູ້. ບານເສືອນ້ອຍເກັບໄດ້ລູກນີ້ ໄຫຼໄປໃຫ້ທີ່ອະນຸສັກ ອະນຸສັກຫຼອກລູກນີ້ ຍິງໄປລູກນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ. ບານເປັນລູກຕັ້ງເຕະຂອງ ຈັບ ເຮັດໂຕນີ້ໄດ້ ໃຊ້ຮ່ວມກັນດີ ມັນຊິດີ. ຫຶ? ບານຢູ່ທີ່ເສືອນ້ອຍ ກາງດູ ບານຊິງ 1-2 ກັບໂອເວັນ ລູກນີ້ທັນບໍ່? ຍັງບໍ່ທັນເນາະ ຖືວ່າບານເປັນລູກຕັ້ງເຕະຂອງເຈືອຈຽງ. ສະບາຍດີທ່ານຜູ້ຊົມທຸກທ່ານເນາະ 2,100 ຄົນເນາະ ຖືວ່າສັນຍານບໍ່ຄ່ອຍດີປານໃດ ຂໍໂທດຂໍອະໄພຫຼາຍໆເດີເຈົ້າ. ບານຍັງຢູ່ທີ່ຄູ່ຕໍ່ສູ້ ຍົກຂຶ້ນມາລູກນີ້ ບານຢູ່ທີ່ເອກ ປ່ຽນໄປໃຫ້ໂອເວັນ. ໂອ້ ຖືວ່າຖືກດຶງເນາະ ເປັນບານຟາວຂອງ WAG. ເອກໃຫ້ໄປທີ່ຄິວ ຄິວ 15 ລູກນີ້ໄຫຼໃຫ້ມາທີ່ເສືອນ້ອຍ. ເສືອນ້ອຍໄດ້ ຍັງບານຍັງຢູ່ທີ່ຄູ່ຕໍ່ສູ້. ກຳມະການວ່າບໍ່ເປັນບານຟາວເນາະ ຖືວ່າເປັນບານທຸ່ມຂອງ WAG. ບານທຸ່ມລິນຊັນ ບານຢູ່ທີ່ເສືອນ້ອຍ ໂຍກລູກນີ້ສວຍງາມ ໃຫ້ໄປທີ່ແຟງ ແຟງປ່ຽນແກນໄປທີ່ໂອເວັນ ລູກນີ້ ກັນຢູ່. ມັນຊິປິວ. ບານຢູ່ທີ່ຄູ່ຕໍ່ສູ້ ຄູ່ຕໍ່ສູ້ຄອດເຂົ້າມານີ້ ໄດ້ໂມ່ງລູກນີ້ ໂອ້ ຖືວ່າອອກຂ້າງໄປເນາະ. ສະບາຍດີທ່ານຜູ້ຊົມເນາະ ຕອນນີ້ແມ່ນສະພາບບັນຍາກາດແມ່ນລົມໆເນາະ ມີລົມແຮງເນາະຕອນນີ້. ບານລິນຊັນມາທີ່ແຟງ ບານໄຫຼໃຫ້ໄປທີ່ຄິວ. ບານຢູ່ທີ່ຄູ່ຕໍ່ສູ້ ແຟງຍັງຕັດບານໄດ້ຢູ່. ໄຫຼໄປໃຫ້ທີ່ໂອເວັນ ໂອເວັນໄປທີ່ອະນຸສັກ ອະນຸສັກຍັງດຶງໂຍກຢູ່. ອະ ະນຸສັກຍັງຍາດບານໄດ້ ໃຫ້ມາທີ່ແຟງ ແຟງຊິບໄປໃຫ້ເສືອນ້ອຍ. ໂອ້ ບໍ່ເຂົ້າໃຈກັນເນາະ. ບານຄູ່ຕໍ່ສູ້ຫຼິ້ນໄວ. ບານຍັງຕິດຄູ່ຕໍ່ສູ້ ຄິວເຄຍໄປລູກນີ້ ອະນຸສັກຈະທັນບໍ່? ຖືກຄູ່ຕໍ່ສູ້ເຄຍ. ຍິງມາລູກນີ້ເຂົ້າມືຜູ້ຮັກສາປະຕູເປ້. ເປ້ຫຼິ້ນໄວເນາະ ໃຫ້ໄປທີ່ເອກ. ຖືກເຄຍເອົາຂ້າງ. ສະບາຍດີທ່ານຜູ້ຊົມທຸກທ່ານເນາະ ທີ່ມາຊົມມາເຊຍ ຄອຍກົດໄລກົດແຊອອກໄປເດີເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆໃນ WAG ນາຄາ. ບານຍັງເປັນບານທຸ່ມຂອງເຈີຈຽງ. ເປັນບານທຸ່ມຂອງ WAG ໂດຍໂອເວັນໄລ່ໃຫ້ທຸ່ມມາໃຫ້ທີ່ຄິວ. ບານຢູ່ທີ່ແຟງ ແຟງຍົກຂາໄປໃຫ້ທີ່ໂອເວັນ ໂອເວັນໄລ່ມາທີ່ອະນຸສັກ ກັບຄືນໄປທີ່ໂອເວັນອີກເທື່ອໜຶ່ງ. ໂອເວັນຫຼອກລູກນີ້ບໍ່ວິດຄູ່ຕໍ່ສູ້ ແຟງຍັງເກັບບານໄດ້ ຍິງໄປລູກນີ້ ໂອ້ ຖືວ່າອອກຫຼັງໄປເນາະ. ບານເປັນລູກຕັ້ງເຕະຂອງເຈີຈຽງ. ບານແຟງຍັງເກັບບານໄດ້ ໄລ່ມາທີ່ ກຳມະການເປົ່າຈົບເວລາເປັນເຄິ່ງເວລາທຳອິດເນາະ ຖືວ່າ WAG ຍິງຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0. ໂຄດກໍມີແຕ່ຮ້າຍກັບເຈົ້າ ອັນໂຄດເດັກນ້ອຍເຂົາຍັງບໍ່ຮ້າຍ ໂຄດຜູ້ອື່ນ ໃສ່ອາລົມເຂົາກົດດັນໄດ໋. ສະບາຍດີທ່ານຜູ້ຊົມທຸກທ່ານເນາະ 2,200 ກວ່າຄົນ ຕອນນີ້ແມ່ນຈົບເວລາເຄິ່ງທຳອິດໄປແລ້ວ WAG ຊະນະໃນເຄິ່ງເວລາທຳອິດແມ່ນຢູ່ທີ່ 1 ປະຕູຕໍ່ 0. ໄດ້ຫຼືບໍ່ໄດ້ວະ? ສະບາຍດີທ່ານຜູ້ຊົມທຸກທ່ານ ຄອມເມັນໃຫ້ແດ່ເດີເຈົ້າວ່າ ເນັດໄດ້ບໍ່ຫຼືບໍ່ໄດ້ເນາະ. ເຮົາຈະໄປລຸ້ນຄູ່ບາຊາ ແລ້ວກະຄູ່ເຊນິດຟຸດບອນເນາະ. ເຈົ້າເນາະ ຂໍໂທດຂໍອະໄພຫຼາຍໆເດີເຈົ້າ ສຳລັບເນັດເນາະ ຖືວ່າເນັດບໍ່ດີປານໃດ. ນແມ່ນບໍ່? ໄທບ້ານໃດຊະ? ຮະ? ຊຽງດາ ແມ່ນຊະບໍ່? ລົມກັບເພິ່ນດີໆແມ່ ເອົາໄວ້. ແມ່ນຊະບໍ່? ອໍ ບ້ານນ້ອຍ ບ້ານຊຽງດາ. ຜູ້ໃດເປີດໄດ້ອັນນັ້ນ ທີ່ບ້ານນາຊອນ? Why doesn't play? Is injury? Yes, injury. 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 Oh, okay. ເຕະກັບຊານີຟຸດບອຍແຫຼະ ຄືເຂົາເຕະ ແລ້ວເສຍເຂົາຢູ່ທີ່ 2-1. ຄັນວ່າໝໍນີ້ຍັງຢູ່ນີ້ແມ່ນຖືວ່າໜ້າຈະບໍ່ເສຍ ເພາະເປັນກອງຫຼັງເດ້. ບໍ່ເອົາເບີ 9 ລົງແນ່ ເອົາເບີ 9 ລົງທີຫຼັງ ເບີ 9 ເລ່ນດີເດ້ ກັບຍີ່ປຸ່ນ. If you go get, ຜູ້ໃດມີ if rain starts, I get us ice cream. Okay. One, two, three, four. It's okay, it's okay. Why now? No. Half time. After, after. Miss anything. Because in the food and buy all that stuff. Okay, then before finish, we have Yeah. ອັນນີ້ຈັກຄົນ? ເດັກນ້ອຍ 13. ຮະ? The kids, 13. 13. The kids 13. And four ມາທີມມີຈັກຄົນ? ທັງເບິດວ່າແມ່ນ 20. ໂອ້ ອັນນັ້ນ ເບິ່ງແມ່ ເຂົາຊິເຕະເຂົ້າຂອງເຮົານະ ຟ້າລົມມາຕົກ ເລີຍບໍ່ເຂົ້າ. ເຮົາກໍຊິຊະນະຢູ່ບໍ່ນີ້? ມີລຸ້ນ ມີລຸ້ນ. ວິນເນີບໍ່? ອໍ ວິນເນີນະ ເຮົາຊະນະທີໜຶ່ງ. ອໍ ຍັງບໍ່ຮູ້. ສະບາຍດີທ່ານຜູ້ຊົມທຸກທ່ານເນາະ. ສະບາຍດີທ່ານຜູ້ຊົມທຸກທ່ານອີກເທື່ອໜຶ່ງເນາະ ທີ່ຍັງເບິ່ງ ຍັງຊົມ ຍັງເຊຍຢູ່. ຕອນນີ້ແມ່ນຈັກກຳມະການກຽມພ້ອມທີ່ຈະເປົ່າເວລາທີສອງເນາະ ກໍຄືເຄິ່ງເວລາທີສອງນັ້ນເອງ. ເຊິ່ງ WAG ນາຄາພົບກັບເຈ້ຍຈຽງນັ້ນເອງ. WAG ຂຶ້ນນຳໄປຢູ່ເຄິ່ງເວລາທຳອິດ ກໍຄືຢູ່ທີ່ 1 ປະຕູຕໍ່ 0 ເນາະເຈົ້າ. ບໍ່ຊະນະກໍຮ້າຍນະ. I have a call at 5. 5. Yeah. 1 and a half hour. Finish half hour. You go office? Work office. ມານີ້ໃຜເປັນສະປອນເຊີໃຫ້ນີ້? ໃຜເປັນສະປອນເຊີໃຫ້ມາ? ໂອ້ໂຫ ປະທານ. ເອີ ປະທານຄືນັ້ນບໍ? ອັນ ນຶກວ່າເຂົາເຊີນມາແລ້ວ. ແມ່ນເຂົາເຊີນມາ ແຕ່ວ່າເຮົາ ໂຮເທວແມ່ນຫຍັງ? ແມ່ນ ໂຮເທວແມ່ນຫຍັງເຂົາຈະຈ່າຍ ເຂົາເຈົ້າ ມັນເປັນໃນງົບເຂົານີ້ ແຕ່ວ່າ ອາຍຸວ່າກິນ ເລື່ອງປີ້ຍົນນີ້ແມ່ນເຮົາ ເຮົາເອງ. ວີຊອກວີຊາຈັ່ງຊີ້ນະ ແຕ່ເອກະສານປີ້ຍົນ ແຕ່ວ່ານີ້ເປັນລາຍການທີ່ເຂົາເຊີນມາ ລາຍການໃຫຍ່. In the here the Chinese to take care hotel everything, but not take care the ticket. Flight. Only the sponsor ເພິ່ນຊື່ຫຍັງ? ອັນເພິ່ນຊື່ຫຍັງກໍປະທານ? ທ່ານວຽງໄຊ ທ່ານວຽງໄຊ ວິລະຈຸນ. His name Doctor ວຽງໄຊ ວິລະຈຸນ ເປັນສະປອນເຊີ. ສະບາຍດີທ່ານຜູ້ຊົມທຸກທ່ານເນາະ. ຕອນນີ້ແມ່ນກຳມະການເປົ່ານກຫວີດ ເອີ້ນທັງສອງທີມລົງສູ່ສະໜາມ ເພື່ອຈະແຂ່ງຂັນໃນເວລາທີສອງນັ້ນເອງ. ເຊິ່ງ WAG ນາຄາ ພົບກັບເຈີຈຽງ. ກຳມະການເປົ່າຫວີດແລ້ວ ເຄຍບານໄປທີ່ແດນຫຼັງ. ຍາວຂ້າມຟາກໄປທີ່ປີກຟາກນັ້ນ ແຕ່ຈັບບານບໍ່ໄດ້ເນາະ ເຈົ້າບານອອກຂ້າງໄປ ຖືວ່າບານເປັນລູກທຸ່ມຂອງ WAG. ບານທຸ່ມໃຫ້ມາທີ່ເສືອນ້ອຍ ເສືອນ້ອຍຍັງຄອງບານໄດ້ຢູ່ ເສືອນ້ອຍໃຫ້ມາທີ່ແຟງ ໃຫ້ມາທີ່ ບານໂຍນມາທີ່ຄິວ ຄິວ 11 ລູກນີ້ຍັງບໍ່ໄດ້ເນາະ ຖືວ່າມື່ນລົ້ມໄປເອງ. ກຳມະການວ່າເປັນລູກຕັ້ງເຕະ. ຖືວ່າຕໍ່ບານກັນມາໄດ້ຢ່າງສວຍງາມເນາະ ແທງໄປທີ່ປີກຂວາລູກນີ້ ຈະທັນບໍ່? ຄິວສາມາດບັງບານໄດ້ເນາະ. ບານເປັນລູກທຸ່ມຂອງ WAG. ສະບາຍດີທຸກທ່ານເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ. ບານທຸ່ມມາທີ່ເສືອນ້ອຍ ເສືອນ້ອຍດຶງໄປໄດ້ ໃຫ້ໄປທີ່ຄິວ 5. ຄິວ 5 ຕົບໄປລູກນີ້ ຄອດເຂົ້າມາທີ່ອະນຸສັກ ຍິງໄປລູກນີ້ ໂອ້ ໜ້າເສຍດາຍເນາະ ເຈົ້າຜູ້ຮັກສາປະຕູເຊບໄດ້. ບານຍັງຢູ່ທີ່ຄິວ ໃຫ້ໄປທີ່ແຟງ ແຟງຍິງເອງລູກນີ້ເປັນປະຕູ. ຖືວ່ານຳເບີ 8 ຫຼືວ່ານຳເບີ 8 ນັ້ນເອງເນາະ ກໍຄືແຟງ ຍິງຂຶ້ນໄປໃຫ້ໄປທີ່ 2 ປະຕູຕໍ່ 0. ຕອນນີ້ແມ່ນ WG ຂຶ້ນນຳເຈີຈຽງໄປຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 8 ຄືແຟງ. ບານຢູ່ທີ່ຄູ່ຕໍ່ສູ້ ຍາວຂຶ້ນໄປລູກນີ້ ບານຢູ່ທີ່ແຟງ ບານຢູ່ດ້ານຂວາ ຄິວ 5 ຄິວ 5 ກະຊາກມາ ຄອດມາລູກນີ້ ໂອ້ ກຳມະການວ່າບານອອກຫຼັງໄປແລ້ວ ເຊິ່ງບານເປັນລູກຕັ້ງເຕະຂອງເຈີຈຽງ. ນ້ອງຮັບດິນສັ້ນລູກນີ້ ເປັນບານຟາວ. ລິນສັ້ນຂຶ້ນໄປທີ່ນ້ອງຮັບ ກັບຄືນໄປອີກເທື່ອໜຶ່ງ. ໂຍນຂ້າມຟາກມາຟາກນີ້ ບານຢູ່ທີ່ເອກ ຢູ່ທີ່ນຳເບີ 27 ຍັງທັນຢູ່ ໄຫຼກັບມາຢູ່ທີ່ເບີ 34. ຈັບບານບໍ່ດີເນາະ ເປັນບານທຸ່ມຂອງ WAG. ແຟງທຸ່ມໄປທີ່ເອກ ທຸ່ມໄປທີ່ແຟງ ປ່ຽນແກນໄປທີ່ຄິວ ໃຫ້ມາທີ່ເອກເນາະ. ອະນຸສັກດີດລູກນີ້ ບານຢູ່ທີ່ຄູ່ຕໍ່ສູ້. ເອກຕາບານໃຫ້ໄປທີ່ເສືອນ້ອຍ ເສືອນ້ອຍຍ້ອນມາໃຫ້ແຟງ ແຟງໄຫຼມາເອກ ຍັງບໍ່ເຖິງເນາະ ຖືກເຄຍຂຶ້ນໄປ ຄິວຍັງເກັບບານໄດ້. ສະບາຍດີທ່ານຜູ້ຊົມ 1,700 ກວ່າຄົນເນາະ. ຕອນນີ້ຄິວ 15 ໂຍນມາໃຫ້ຄິວ 11 ເປັນບານອອກຂ້າງໄປເນາະ ຖືວ່າບໍ່ສາມາດຈັບບານໄດ້ ບານເປັນລູກທຸ່ມຂອງເຈີຈຽງ. ທຸ່ມໄປລູກນີ້ ກຳມະການວ່າເປັນບານຖືກແຂນເນາະ. ບານບີບລູກນີ້ຈະໄດ້ບໍ່? ຄູ່ຕໍ່ສູ້ຍັງແກະອອກມາໄດ້ເນາະ. ບານປ່ຽນມາທີ່ຟາກຂວາ ເບີ 34 ລູກນີ້ຍິງເຂົ້າໄປ ຕິດເອກເນາະ. ຖືວ່າເປັນລູກທຸ່ມຂອງຈາຈຽງ ເບີ 34. ທຸ່ມໄປລູກນີ້ ບານຢູ່ທີ່ຄິວ ດີດຂ້າມຫົວມາໃຫ້ນ້ອງອະນຸສັກ ຈະໄດ້ບໍ່? ຖືກຄູ່ຕໍ່ສູ້ເຄຍອອກຂ້າງເນາະ. ບານເປັນລູກທຸ່ມຂອງ WAG. ບານຢູ່ທີ່ຄູ່ຕໍ່ສູ້ ນຳເບີ 40 ເນາະ. ເບີ 40 ຍັງໄດ້ບານຢູ່ ປ່ຽນມາຍັງຕິດຢູ່ທີ່ເສືອນ້ອຍ. ເສຍບານງ່າຍເລີຍ. ຂໍໂທດຂໍອະໄພເຈົ້າ ກີ້ນີ້ສັນຍານບໍ່ດີ. ບານຍັງຢູ່ທີ່ຄູ່ຕໍ່ສູ້ ເອກເກັບບານໄດ້ມາທີ່ຄິວ 11. ບານຍັງບີບໄດ້ ບານຢູ່ທີ່ນ້ອງອະນຸສັກ ເບວເກດຍິງໄປລູກນີ້ ໂອ້ ຂ້າມຄານໄປເນາະເຈົ້າ. ຖືວ່າບານເປັນລູກຕັ້ງເຕະຂອງຈາຈຽງ. ເອົາລູກອອມໄປໃຫ້ເພິ່ນລະຫວາ? ຮະ? ຍັງເທື່ອ ຍັງເທື່ອ. ກິນຜັກ. ຂອບໃຈສຳລັບທຸກຄອມເມັນເນາະ. ບານຈາຈຽງຫຼິ້ນສັ້ນລູກນີ້ ແຟງຕັດບານໄດ້ ຍິງໄປລູກນີ້ຕິດບລັອກ ເສືອນ້ອຍຊ້ຳລູກນີ້ເປັນປະຕູຂຶ້ນໄປໃຫ້ WAG ຢູ່ທີ່ 3 ປະຕູຕໍ່ 0 ໂດຍໝາຍເລກ 6 ກໍຄືເສືອນ້ອຍນັ້ນເອງເນາະ. ຕອນນີ້ແມ່ນຍິງໄປຢູ່ທີ່ສາມຄົນນີ້ເນາະ ກໍຄືເສືອນ້ອຍ ເບວເກດ ແລະກໍແຟງເນາະ ຄົນລະປະຕູໄປແລ້ວ. WAG ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0. ແຕ່ວ່ານາງກໍໄດ້ແລ້ວເນາະ ນາງໄດ້ອັນນັ້ນເລີຍ. ເຂົ້າໄປໃນນັ້ນລູກ. ບານຢູ່ທີ່ຄູ່ຕໍ່ສູ້ ແຟງຕັດບານໄດ້ລູກນີ້ ດີດໄປທີ່ເສືອນ້ອຍ ເສືອນ້ອຍຍັງເກັບບານໄດ້ຢູ່. ເສືອນ້ອຍຫຼິ້ນສອງກັບແຟງ ໃຫ້ໄປທີ່ຄິວ 5 ຖືກຄູ່ຕໍ່ສູ້ສະກັດອອກຂ້າງໄປ. ບານເປັນລູກທຸ່ມຂອງ WAG. ສະບາຍດີທ່ານຜູ້ຊົມທຸກທ່ານເນາະ 2,000 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳຈາຈຽງໄປແລ້ວຢູ່ທີ່ 3 ປະຕູຕໍ່ 0. ບານແຟງໄຫຼມາໃຫ້ທີ່ອະນຸສັກ ລູກນີ້ຍັງບໍ່ເຖິງ. ກຳມະການວ່າເປັນບານຟາວ. ບານຫຼິ້ນສັ້ນເນາະ ເປັນບານອອກຂ້າງຂອງ WAG ໄດ້ທຸ່ມ. ຄິວນ້ອຍໃຫ້ມາທີ່ແຟງ ກັບຄືນໄປທີ່ເອກ ມາທີ່ຄິວ 11 ຄິວ 11 ກະຊາກໄປລູກນີ້ ແທງໄປທີ່ອະນຸສັກ ຍັງບໍ່ເຖິງເນາະ ຖືວ່າຖືກຄູ່ຕໍ່ສູ້ຕັດໄດ້. ຄິວຫຼິ້ນໜຶ່ງສອງກັບເບວເກດ ບານເປັນລູກຕັ້ງເຕະຂອງຈາຈຽງເນາະ. ສະບາຍດີທ່ານຜູ້ຊົມທຸກທ່ານທີ່ຍັງຊົມຍັງເຊຍເນາະ. ຕອນນີ້ແມ່ນ WAG ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0. ຄູ່ຕໍ່ສູ້ໂຍນມາລູກນີ້ ຄິວ 11 ຕັດບານໄດ້ ໃຫ້ໄປທີ່ອະນຸສັກ ລິງ ຍິງຊິງໜຶ່ງສອງ ອະນຸສັກລູກນີ້ຈະຍິງໄດ້ບໍ່? ອະນຸສັກໄຫຼໄປລູກນີ້ ບານຢູ່ທີ່ເສືອ ຢູ່ທີ່ ເກັ່ງຫຼາຍລູກ ເບີ 9 ມັນຫຸ່ນໃຫຍ່ເດ້ ຂຶ້ນໄປລູກ. ຂໍໂທດຂໍອະໄພເດີເຈົ້າ ສັນຍານບໍ່ຄ່ອຍດີປານໃດ ແຕ່ຕອນນີ້ສັນຍານກັບມາແລ້ວ. ບານຍັງຢູ່ທີ່ຄິວ 15 ໃຫ້ມາທີ່ເອກ ຄືນໄປທີ່ຄິວ 15 ອີກຄັ້ງໜຶ່ງ. WAG ຍັງຄອງບານຢູ່ເນາະ. ຖືກເຄຍອອກມາໂດຍຄິວ 15 ຖືວ່າບານເປັນລູກທຸ່ມຂອງເຈີຈຽງ. ບານທຸ່ມໄປລູກນີ້ ກຳມະການວ່າເປັນບານຟາວ ວ່າບັງໄດ້ຢ່າງສວຍງາມ ບານເປັນລູກຕັ້ງເຕະຂອງ WAG. ສະບາຍດີທຸກທ່ານເນາະ ທ່ານຜູ້ຊົມທຸກທ່ານ ຖ້າຂ້າພະເຈົ້າພາດຜິດປະການໃດກໍຂໍໂທດຂໍອະໄພ. ສະບາຍດີທ່ານຜູ້ຊົມທຸກທ່ານ ເນັດກັບມາໄດ້ອີກແລ້ວ. ຕອນນີ້ແມ່ນ WAG ໄດ້ບານລູກຟຣີຄິກເນາະ ມາເບິ່ງກັນວ່ານ້ອງອະນຸສັກຈະສາມາດຍິງປະຕູໄດ້ບໍ່ ຍິງໄປລູກນີ້ ກຳມະການວ່າຫຼິ້ນຕໍ່ເນາະ. ສະບາຍດີທ່ານຜູ້ຊົມທຸກທ່ານເນາະ ຂໍໂທດຂໍອະໄພຫຼາຍໆເດີເຈົ້າ ສຳລັບສັນຍານບໍ່ຄ່ອຍດີປານໃດ. ຕອນນີ້ແມ່ນເກມໄດ້ມາຢູ່ທີ່ບານ ກຳມະການວ່າໃຫ້ເປັນບານເຕະມຸມເນາະ. ບານນ້ອງອະນຸສັກເປີດເຂົ້າມາລູກນີ້ ກຳມະການວ່າເປັນບານຟາວ. ບານ WAG ບານໄຫຼອອກລ້ານ ບານເປັນລູກຕັ້ງເຕະຂອງ WAG ເນາະ. ບານອອກຂ້າງໄປແລ້ວ ບານເປັນລູກທຸ່ມຂອງເຈີຈຽງເນາະ. ໂຍນໄປລູກນີ້ ຄິວໂຍນຂ້າມມາຍັງຖືກນະຄັບ ເຄຍອອກໄປເນາະ. ບານຢູ່ທີ່ເສືອນ້ອຍ ເສືອນ້ອຍຄືນໄປທີ່ເອ ກັບມາທີ່ເສືອນ້ອຍອີກເທື່ອໜຶ່ງ ປ່ຽນແກນໄປທີ່ຄິວ 15 ຄິວ 15 ແທງຕັດນະ ໃຫ້ໄປທີ່ຄິວ 5 ເນາະ ຖືກຄູ່ຕໍ່ສູ້ເຕະອອກດ້ານຂ້າງ. ບານເປັນລູກທຸ່ມ ຫຼືວ່າບານໂຍນເນາະ ຂອງ WAG. ສະບາຍແລ້ວເນາະ ອີເນາະ ອັນນີ້ສະບາຍເນາະ. ກຳມະການວ່າເປັນບານຟາວ. ໄລຍະນີ້ເປັນໄລຍະຟຣີຄິກເນາະ. ມາເບິ່ງກັນວ່ານ້ອງອະນຸສັກຈະຍິງໄດ້ອີກບໍ່ ເຊິ່ງເປັນລູກຟຣີຄິກຈາກດ້ານຂ້າງຂວາ.